ໄປ ໄປຫາລູກຍ່າງເມືອກ່ອນ. ໄປລູກໄປ ຍ່າງນຳຫຼັງອີ່ແມ່ເດີ ອີ່ພໍ່ມານຳຫຼັງເນາະ. ນີ້ ໂອ້ຍ ພາບນີ້ພີ່ນ້ອງເອີຍ ຫາຍາກພີ່ນ້ອງເອີຍ. ໄປ ກັບກັນນັ້ນເດີ ອ້າຍຊິເມືອກ່ອນເດີ. ແລ້ວຄັນວ່າເລື່ອງເມຍອັນຢາກໄດ້ກໍໄປເອົາຢູ່ບ້ານເດີ. ເພາະວ່າຢູ່ປ່ານີ້ມັນບໍ່ມີອັນກິນ ເຫັນບໍ່? ບໍ່ມີເຂົ້າເນາະ ມີຍຸງແດ່. ບັດນັ້ນໄປຫາເມຍຢູ່ພຸ້ນເອົາເດີ. ເມຍໄປຢູ່ທ່າບ້ານຫັ້ນ. ໂດຍ ໂດຍ ໂດຍ. ໄດ້ຂອງກິນແລ້ວໄປຫາເມຍໄດ້ເດີ. ສາມມື້ແລ້ວ ຂ້ອຍຊິໄປນຳຫາ. ໂດຍ ໂດຍ. ມາເດີ ມາກິນໝາກສົ້ມ. ໂທ້ ລູກ ເຂົ້າໄປໃນກ່ອນລູກ. ເຂົ້າໄປຫຼິ້ນໃນກ່ອນ. ກິນນ້ຳກ່ອນ. ໂອ້ ໂທ້ ມື້ນີ້ໄດ້ນອນພີ້ກ່ອນ ມື້ນີ້ນະ ມື້ອື່ນກ່ອນຄ່ອຍເມືອ. ພໍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ອ້າວ ເປັນຫຍັງ? ໃຫ້ຫຼັບອ້າຍ. ຢາກຫຼັບ. ໃຫ້ໜາວ. ໃຫ້ໜາວ. ໂອ້ ໜາວລະໄຫ້. ໜາວໄຫ້. ເອົາ ກັກຟິງໄຟລະເດ. ໂອ້ ຕື່ນໝົດ. ຄວ້າຂຶ້ນມາໄຟ. ອາຍົງ ໂອ້ ໄປລູກ ໄປລູກ ມື້ນີ້ກໍໄດ້ເມືອແລ້ວລູກ ອົດເອົາ ອົດເອົາ. ມັນບໍ່ແມ່ ມື້ນີ້ກໍໄດ້ເມືອແລ້ວຊິ. ນັ້ນນີ້ແຫຼະພີ່ນ້ອງເອີຍ ໂອ້ຍ ຕົ້ນຊາດເນາະ ໃຫ້. ທັກທາຍສະບາຍດີກັນຕອນເຊົ້າພີ່ນ້ອງເອີຍ. ປາດໂທ້ ບໍ່ ບໍ່ຮົ່ມເນາະ ມັນໜາວ. ນີ້ພີ່ນ້ອງເອີຍ ແຕ່ລະມື້ໄຫ້ນັ້ນນີ້ແຫຼະພີ່ນ້ອງ ກາງຄືນຄືກັນ ໄຫ້ ໄຫ້. ກໍຖືວ່າຍ້ອນວ່າຄວາມໜາວພີ່ນ້ອງເອີຍ ໜ້າສົງສານເນາະ. ດີລະ ເປັນບົດຮຽນ ບົດຮຽນຊີວິດຂອງລູກໆເລີຍ ໃນການທີ່ວ່າຢາກມາຢູ່ປ່າ. ໄຫ້ ໄຫ້ຍ້ອນໜາວຊື່ໆເນາະລີ. ບໍ່ແມ່ນນ້ອງຕີຕິ? ບໍ່ ບໍ່ໄດ້ຕີ. ໜາວເນາະ. ໃຫ້ໜາວ. ຈອມໃຈກໍມາເຮັດທໍລະມານນ້ອງເອົາແທ້ວ່າ. ໂອ້ຍ ຕາຍລະ. ມື້ນີ້ກໍເປັນມື້ທີ່ພວກເຮົາຈະກຽມຈະກັບບ້ານກັນ. ໄປໂອ້ລົມທາງພໍ່ຄິງດູ ເພິ່ນຊິກັບບ້ານນຳບໍ່ມື້ນີ້. ອັນນີ້ແມ່ນຫຍັງພໍ່? ເຂົ້າສຸກ. ຄຳນ້ອຍນີ້ຊື່ນ້ຳມັນມາ. ໂທ້ ເຮັດຊັ້ນໃດ? ມື້ນີ້ຊິເມືອນຳລູກບໍ່? ບໍ່ ບໍ່ເມືອ. ອີພໍ່ຊິຍ່າງລັດທາງຫ້ວຍນີ້. ກໍຖືວ່າພໍ່ຄິງເພິ່ນ ຖືວ່າບ່າວບຸນນຳບອກໃຫ້ນຳມາຫາຈຸເດັກໆ ເດັກໆ ລູກໆ ຫັ້ນແຫຼະພີ່ນ້ອງເອີຍ. ແຕ່ແລ້ວບ່າວບຸນນຳກໍມາຮອດກ່ອນເນາະ. ມາຮອດກ່ອນ ບໍ່ໄດ້ກັບຊ້ຳ. ນັ້ນແຫຼະ ຂອບໃຈເດີ. ນະ ອອກໄປຫາອີ່ແມ່ພຸ້ນ ແລ້ວກະພາກັນອອກໄປບ້ານພຸ້ນເດີ. ໄປຢູ່ທາງເຂດພູໂຕ່ງເອົາ ກິນເຂົ້າມັນຈຶ່ງໝໍ້ແດ່. ຢູ່ພີ້ມັນໄກ ຫູ ຈະອອກໄປເອົາ. ໄກບໍ່ໃຫ້ແຫຼະ ລູກ ອັນໄດ້ຊີ້ນໄດ້ຫຍັງ ປຸງເຂົ້າມາແລ້ວໄປພຸ້ນກໍໄດ້ ໄປນຳກັນພຸ້ນ. ແລ້ວອັນອີຢົງ ອີເຕົ້າ ອີຈອມຊິໄດ້ເມືອມື້ນີ້ເນາະ. ເມືອແລ້ວກໍວາດ ຄັນວ່າຢາກໄດ້ກໍໄປເອົາຢູ່ບ້ານພຸ້ນເອົາເນາະ. ຢູ່ກັນນີ້ໜາວ ຕົ້ນຊາດແນວນີ້ ໂອ້. ບອກອັນນັ້ນເດີ ບອກວາດເອົາ. ບອກວາດກໍຊິເມືອນຳເດີ. ບໍ່ ບໍ່ເມືອ. ມີແຕ່ອີຈອມເມືອ. ຈັກ ຄັນມີປະຕິບັດທຳ. ວ່າຊິເມືອທາງໃດ? ວ່າເມືອກໍເມືອ ອັນບໍ່ເມືອກໍບໍ່ມີ ກໍຊື້ໃສ່ເຮືອນຍັງຊ້ຳບາງ. ແລ້ວກໍພາກັນເມືອທາງນຳພຸ້ນກໍໄດ້ເດີ. ມອງພີ່ນ້ອງເອີຍ. ໂອ້ ສະແດງ ຖືວ່າພໍ່ຄິງມື້ນີ້ເພິ່ນກໍຊິໄດ້ລັດອອກໄປທາງອັນຄຸນໄຊສົງເນາະ ທີ່ທາງບ່າວບຸນນຳໄປຫາເຂົາເຈົ້າຕອນນັ້ນແຫຼະພີ່ນ້ອງເອີຍ. ແລ້ວກໍອອກໄປຫາລູກຫາເມຍຢູ່ພູໂຕ່ງພຸ້ນ. ບ່າວບຸນນຳກໍຊິກັບທາງທິດນາແວ່ນ ເຄື່ອນຍ້າຍເຄື່ອນທີ່ ບໍ່ຮູ້ວ່າຊິຮອດໃສມື້ນີ້. ບາງເທື່ອກໍຊິນອນນາແວ່ນ ບາງເທື່ອກໍຊິໄດ້ໄປນອນຢູ່ພຸ້ນພີ່ນ້ອງ. ລອງເບິ່ງຕົວຈິງເນາະ ລອງເບິ່ງຕົວຈິງກ່ອນ. ເດີ ລຸກໄປເບິ່ງກຽມເຂົ້າກຽມເຄື່ອງກ່ອນ. ນີ້ນ້ອງເອີຍເນາະ. ຂໍກຽມເຄື່ອງໄປໂອ້ລົມບ່າວວັດກ່ອນ. ແຕ່ວ່າ ເຮີ້ຍ ອາຍົງເອີຍ. ອັນນີ້ເສື້ອອີ່ພໍ່ນະ ສົ່ງຜ້າຫົ່ມມາເລີຍ. ບ່າວບຸນນຳກໍນອນນີ້ແຫຼະພີ່ນ້ອງເອີຍ ແຂນແດ່ ເຕົ້ານ້ອຍ ໂອ້ ໄຫ້. ມື້ຝົນຕົກມື້ວານແຮງປຸກພີ່ນ້ອງເອີຍ ໄຫ້ຂະໜາດເລີຍ. ພາໂທ້ ຝົນຕົກມື້ນັ້ນປຽກໝົດເດີ ອ້າຍວັດ. ຝົນຕົກມື້ວານນີ້ປຽກໝົດເດີ. ວັນນີ້ບໍ່ຕົກ. ບໍ່ ມື້ວານນະ ມື້ມັນຕົກປຽກໝົດເລີຍບໍ່? ປຽກຢູ່ຮອດນີ້. ສຸດແດງອາຍໃຈວາຍເລີຍພີ່ນ້ອງ. ໄປນີ້ໄປພັນອັນທີ່ກຸກຫັ້ນແມ່ນມຸງອັນນີ້. ມຸງໃຫ້ມັນດີໆຫັ້ນ. ເອົາ ອັນ ມື້ນີ້ບໍ່ເມືອນຳກັນເດີ. ມື້ນີ້ນ້ອງນອນຝັນ. ນອນຝັນ? ຝັນອັນ ຝັນໝູຖືກແຮ້ວນະ. ມື້ອື່ນ ມື້ຮືນ ຊິຍ່າງລັດນຳພໍ່ຄິງພຸ້ນ. ແລ້ວອັນນັ້ນເນາະ ອັນ ມື້ນີ້ນ້ອງບໍ່ເມືອ. ບໍ່ເມືອ. ເພິ່ນເມືອຊິລັດອອກທາງນຳພໍ່ຄິງພຸ້ນ. ແລ້ວອັນນັ້ນເດ້ ອັນເມຍນັ້ນໄປຖ້າຢູ່ບ້ານເພິ່ນເອົາເນາະ ເນາະ. ແມ່ເຂົາມານຳເອົາ ເຂົາເມືອບ້ານເອົາເນາະ. ແລ້ວບັດນັ້ນຄິດຮອດເມຍແລ້ວກໍນຳໄປຫາຢູ່ບ້ານເດີ. ໄປທາງພຸ້ນມັນຈຶ່ງໝໍ້ເຂົ້າແດ່ເນາະ ຢູ່ພີ້ມັນໄກແດ່. ໄກ. ໄກ ບໍ່ໄກຫຼາຍ. ບໍ່ໄກຫຼາຍ. ເປົາ ໄກ ໂອ້ ໄປຢູ່ອັນພູໂຕ່ງພຸ້ນເອົາ ບ່ອນເຄື່ອງຫັ້ນນະ ເຄື່ອງກະປົກໄວ້ພຸ້ນເດ້ເນາະ. ຢູ່ທາງນັ້ນເອົາ. ລູກຈອບເປັນຈັ່ງໃດ ເຈັບຕີນດີແລ້ວເນີ? ນະລູກ ເຈັບຫຼາຍເດ້ພີ່ນ້ອງເອີຍ. ມື້ວານນີ້ໄປຢຽບກະຕໍໄມ້ເນາະ. ຕໍໄມ້ບໍ່ຮູ້ ໄມ້ເຫ່ຍ. ຢຽບຕໍໄມ້ເຫ່ຍນະລູກ. ນະ ພີ່ນ້ອງເອີຍ ນັ້ນລະ ກໍຊິໄດ້ໄປສຳຫຼວດເບິ່ງທີມງານເຮົາ ເລື່ອງເຂົ້າເລື່ອງນ້ຳ ບໍ່ໄດ້ ບໍ່ມີເຂົ້າອັນກິນເດ້ເນີ ບໍ່ລ່ຳເຂົ້າເດ້. ເອົາ ບໍ່ມີແຫຼະ ນ້ອງບໍ່ໄດ້ຂໍເອົານຳ ຢູ່ບ້ານພຸ້ນ. ອ້າວ ບ້ານພຸ້ນລືມ. ມັນກໍບໍ່ມີນະເຂດນີ້ນະ. ກະເຂດນີ້ມີອ້າຍມັນ. ບໍ່ໄປກົນມາຈີ່ກິນເດ້. ມັນຢູ່ບ່ອນເໜືອ ໄມ້ໄຟ. ຢູ່ສັນແກ້ວໃນແປະປະຕັດພຸ້ນນະ. ມັນປະຕັດມັນກ່ຽວ. ໂອ້ ຍ່າງໄປນີ້ເປັນ 2 ຊົ່ວໂມງແລ້ວຈຶ່ງຮອດນີ້. ອັນນີ້ແຫຼະພີ່ນ້ອງເອີຍ ຊິເອົາຫຍັງມາຢູ່ມາກິນກັນ. ໂດຍ ລູກກຽມເຄື່ອງເດີ. ມື້ນີ້ເຮົາກັບບ້ານອີ່ພໍ່ ໄປພຸ້ນເລີຍ ພໍ່ຊິຊື້ເຄື່ອງງາມໆໃຫ້ນຸ່ງ. ອັນ ລີ ຢູ່ເຂດນາແວ່ນນີ້ເຂົາເຈົ້າຂາຍອັນເຄື່ອງບໍ່? ເຄື່ອງນຸ່ງນະ. ເຮົາໄປຊື້ເຮົາລູກພຸ້ນລະຊຸດເນາະ. ເຂົ້າບ້ານແລ້ວຢ້ານນ້າອາຍເຂົາ ມັນບໍ່ມີເຄື່ອງນຸ່ງເດ້. ນັ້ນແຫຼະພີ່ນ້ອງເອີຍ ໄປລົງໄປຫາເຈົ້າທີມງານເຮົາກ່ອນເນາະ ກຽມເຄື່ອງກ່ອນ. ຫຼັງຈາກທີ່ບ່າວບຸນນຳໄດ້ກຽມເຄື່ອງອີ່ຫຍັງຕ່າງແລ້ວພີ່ນ້ອງເອີຍ ມື້ນີ້ເຮົາຈະໄດ້ເດີນແຕ່ເຊົ້າ ເພື່ອເປົ້າໝາຍໃຫ້ມັນຮອດບ້ານເນາະ ລີເນາະ ມື້ນີ້ເນາະ. ເພາະອີ່ດູຕົນລູກພີ່ນ້ອງເອີຍ ເພາະບໍ່ມີເຄື່ອງ ບໍ່ມີອີ່ຫຍັງເລີຍ. ບໍ່ມີເຂົ້າກິນຢູ່ພີ້ນະ. ບ່າວບຸນນຳກໍໄດ້ເອົາໄປໄວ້ນຳທີມງານເຮົາຢູ່ໃຕ້ພຸ້ນແລ້ວລະ. ເຂົ້າກິນບໍ່ມີ ມັນກິນບໍ່ມີ ນອນຢ່າງດຽວພີ່ນ້ອງເອີຍ. ເຮັດຈັ່ງໃດຊິກຸມລູກກຸມເມຍ ບ່າວວາດກໍໄດ້ ດຽວເອົາລົມກັນລະມື້ນີ້ນະ. ຈະໄດ້ຕ້ອງເອົາຈອມໃຈກັບບ້ານ ກັບບ້ານແລ້ວກໍຈະຫາທາງໃຫ້ທັງສອງຄົນ ນັ້ນກໍຄືຍົງ ແລ້ວກໍເຕົ້ານ້ອຍໄປຢູ່ນຳປູ່ນຳຍ່າອີກຄັ້ງກ່ອນພີ່ນ້ອງເອີຍເນາະ. ເພາະຄັ້ງນີ້ຢ່າງໜ້ອຍເຮົາກໍຮູ້ວ່າຈອມໃຈພາໄປເນາະ. ໄປເຂົ້າບ້ານນີ້ກໍຊິແມ່ນອ້າຍຍົງຢູ່ນຳວີອອດນະ ແລ້ວກໍສ່ວນເຕົ້ານ້ອຍຢູ່ນຳປຸກກີ້ພີ່ນ້ອງເອີຍ. ປະມານນັ້ນແຫຼະ. ບໍ່ໄດ້ກໍຫັ້ນໄດ້ແຕ່ສອງຄົນຫັ້ນ ຈອມໃຈແຕ່ຫົວນັ້ນແຫຼະພີ່ນ້ອງເອີຍ. ປາດໂທ້ ເຕົ້ານ້ອຍໄຫ້ເອົາແທ້ວ່າພີ່ນ້ອງ ແຕ່ລະຄືນນະ ໄຫ້ເຮັດໃດ ມັນໜາວເດ້ເນາະ. ຮອດຍາມ 1 ໂມງ 2 ໂມງກາງຄືນນະພີ່ນ້ອງເອີຍ ລະຫວ່າງ 1 ໂມງກັບ 2 ໂມງກາງຄືນຫັ້ນແຫຼະ. ປາດໂທ້ ຄວາມໜາວພີ່ນ້ອງ ບໍ່ໃຫ້ເວົ້າເລີຍ ໜາວແທ້ໆນີ້ແຫຼະ. ອັນນີ້ກໍພາບບັນຍາກາດຕອນເຊົ້າເຮົາ ມາທີມງານເຮົາກຽມເຂົ້າກຽມນ້ຳ ແລ້ວກໍຈະລຸຍກັນຕັ້ງແຕ່ເຊົ້າໆເດ້ມື້ນີ້. ເມື່ອວານຊິເມືອ ວານນີ້ຝົນຕົກພີ່ນ້ອງເອີຍ ເພາະເມືອບໍ່ໄດ້ ເສັ້ນທາງມັນ ຄັນເມືອນີ້ມັນໄຫຼເລີຍລົດນະເນາະ. ເປັນໂອກາດດີ ຝົນກະຕົກແຕ່ມື້ທີໜຶ່ງທີ່ເຮົາມາເນາະ ຄືນທີໜຶ່ງ ຄືນທີສອງກໍບໍ່ໄດ້ຕົກ. ສະບາຍດີອ້າຍ ສະບາຍດີຕອນເຊົ້າ. ແຕງໂມເບີ ປ້າໂທ້ ມາ ມາ ໂອ້ ມານີ້ແທ້ ໄອ້ລຸງນີ້ນີ້. ເອີ ແຕ່ຈະມາຕອນເຊົ້າ ແຕ່ວ່າໄດ້ ໄດ້ ໄດ້ແທ້. ເອີ ເອີ ເອົາກໍໄດ້ ເມື່ອກໍ ໂກ ເອີ ຕັດເລື່ອງທາງມັນ ຕັດເລື່ອງ ເອີ ມາຂໍທີມງານເຮົາພີ່ນ້ອງເອີຍເນາະ. ເມື່ອວານເຂົາເຈົ້າກະຝົນຕົກເມືອບໍ່ໄດ້ ກະແມ່ນພາກັນເອົາມາຂໍໄປຂາຍໂລລະ 26,000 ກີບພີ່ນ້ອງເອີຍ. ເຮົາໄດ້ມາໃຫ້ມັນໄດ້ມີອັນເປອີ່ຫຍັງຕ່າງກັບບ້ານແດ່ເນາະ. ເອີ ສະໄໝເລີຕອນສວດ ສະໄໝເລີ. ມາ ມາ ເດັດນະ ເອີ. ນີ້ ໂທ້ ໄອ້ຄຳນ້ອຍເຮົາ ຈັ່ງໃດ? ເອີ ບໍ່ເມືອບ້ານຕິມື້ນີ້ນະ? ໄອ້ອົນແລ້ວກໍປ່ອຍເສຍ. ໂອ້ ໂທ້ ຍອມເລີຍ ຍອມເລີຍ. ອອກ ມຶງເອົາຕົວເປັນ ເອົາຕົວ ປາດໂທ້ ພີ່ນ້ອງເອີຍ ອັນນີ້ມັນໜຶ້ງເຂົ້າແບບຍິ່ງໃຫຍ່ເລີຍພຸ້ນນະ. ທຳມະຊາດ. ປາດໂທ້ ນີ້ນະພີ່ນ້ອງເອີຍ ໜຶ້ງແບບເບົານຳ ໃຫ້ເຂົາເຈົ້າໜຶ້ງອັນຕອນອັນຢູ່ໃຫ້ຊົງຫັ້ນນະ. ໂອ້ ຄຳນ້ອຍ ເປັນຈັ່ງໃດ? ຄຳນ້ອຍບໍ່ເມືອຕິມື້ນີ້ນະ? ກໍບໍ່ເມືອ ບໍ່ມີບັກເຂົ້າ. ໂອ້ ຂໍອະນຸຍາດ ນີ້ ນາງເພິ່ນເອົາມາຂໍໃຫ້ບ່າວບຸນນຳເນາະ ທາງອ້າຍສົມພອນເຮົາ ແມ່ນແນ່ເນາະ ອ້າຍສົມພອນເນາະ. ສີພອນ. ເອີ ສີພອນ ອ້າຍສີພອນ ພີ່ນ້ອງເອີຍ. ແລ້ວກໍ ໂອ້ ດີໃຈ. ອັນນີ້ກະໂອ້ລົມກັນພີ່ນ້ອງເອີຍ ຫຼົງຄົນພີ່ນ້ອງເນາະ ກໍຖືວ່າເພິ່ນເປັນລຸ້ນອ້າຍພີ່ນ້ອງເອີຍ. ແຕ່ວ່າພໍອັນຕອນອັນໄປເຮັດວຽກນຳກັນຕອນນັ້ນລະເປັນອັນ ມີຊື່ຈັນສອງຄົນໄປ ແລ້ວມາເບິ່ງຫຼົງຄົນ. ໂອ້ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ຢູ່ຄົນລະບ້ານ ມາເບິ່ງແລ້ວນະ. ແຕ່ກໍຈັ່ງໃດກໍຮັກແພງກັນ ຂໍໂທດຂໍອະໄພເພິ່ນລະພີ່ນ້ອງເອີຍເນາະ. ມາມື້ນັ້ນກໍ ໂອ້ ມັນຫຼາຍອັນໃຫ້ ມາຕື່ນເຕັ້ນເຫັນຈຸອັນບ່າວວາດ ໂອ້ ມື້ນັ້ນນະ. ຜູ້ຊາຍຊິເມືອ ເມືອກໍເມືອນຳກັນ ໂອ້. ກຽມເຄື່ອງ ໂອ້ ຂີ່ລົດໃຫຍ່ ໂອ້ ບໍ່ໃຫ້ຍ່າງດອກ. ເມືອນັ້ນເນາະ ຂີ່ຮອດບ້ານເລີຍ. ເມືອຫຼິ້ນບ້ານພຸ້ນບໍ່? ເອີ ເມືອບ້ານ. ແລ້ວຊິເມືອນັ້ນບໍ່? ຊິເມືອບ້ານອັນໂພນທອງບໍ່? ເອີ ເມືອບ້ານໂພນທອງ. ເອີ ຂີ່ລົດເມືອນຳກັນເນາະ. ແນ່ ເພາະວ່າມື້ນີ້ອັນ ໄປເບິ່ງແດ່ ອີມີແດ່ ໄປເບິ່ງນຳອ້າຍອີນົກແດ່. ເອີ ຄັນວ່າຢາກຊຸມື້ ແມ່ນແຫຼະ ເວລາກໍໜ້າເຊື່ອເກີນ ຕົວະເອົາບໍ່ເຊື່ອເບິ່ງ ຈັກໜ້ອຍກິນເຂົ້າອີ່ມ ບໍ່ເມືອຫັ້ນ ເຮົາຮູ້ແລ້ວໃສ່ເຈົ້າ. ພູດແຕ່ມື້ວານນີ້ ເອີຍ ວ່າຊິເມືອບໍ່ເມືອ. ແລ້ວບອກກັບອ້າຍເລີຍ. ເອີ ອ່ະ ຈັ່ງຊັ້ນແຫຼະພີ່ນ້ອງ ກຽມເຂົ້າ ກິນເຂົ້າກິນນ້ຳກັນ ແລ້ວກໍກຽມຈະເມືອກັນເນາະ ພີ່ນ້ອງເອີຍເນາະ. ມື້ນີ້ແນວໃດກໍຕ້ອງເຄື່ອນຍ້າຍຕັ້ງແຕ່ເຊົ້າ. ໂອ້ ເປັນໂອກາດດີເນາະ ຝົນບໍ່ຕົກເນາະມື້ນີ້ເນາະ. ປ້າ ເບິ່ງອີເຕົ້າໄຫ້ ໄຫ້ຂະໜາດໜາວ. ຈັ່ງຊັ້ນແຫຼະພີ່ນ້ອງ. ໂອ້ ອັນນີ້ເຂົາຢູ່ຂອງກິນໝົດເລີຍພີ່ນ້ອງເອີຍ. ມາ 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 ມາກິນເຂົ້າລີ. ພີ່ນ້ອງເອີຍ ຮອດໂມງກິນເຂົ້າກິນນ້ຳແລ້ວກໍຊິໄດ້ກຽມເດີນທາງກັນ. ແຕ່ວ່ານາງຈອມໄດ້ມາບໍ່? ບໍ່ມາແລ້ວແມ່ນພາກັນເອົາເມືອຊະ ຕາຍຄັກແຫຼະ. ນີ້ພີ່ນ້ອງເອີຍ ປອດໂທ້ ໂທ້ ໂທ້ ປີ້ງປາ. ອັນນີ້ໃກ້ຈະສຸກແລ້ວນີ້ ຫາໂອກາດຍາກເດ້ພີ່ນ້ອງ ຊິໄດ້ພົບແບບນີ້. ນີ້ບ່ອນບ່າວຄຳນ້ອຍ ປາດໂທ້ ກຽມ ຫາກະກຽມກັນ. ລີ ອັນຜູ້ໃດມາແດ່? ຍົງກໍມາເນີ. ເອີ ມາໝົດ. ໂອ້ ມາແລ້ວນີ້. ເອີ ມາລູກ ມາກິນເຂົ້າ ກິນເຂົ້າແລ້ວກໍກັບບ້ານກັບເຮືອນເຮົາ. ຄົນມາເອີຍ ຄົນມາ. ຈອມເດ້ ເຈົ້າກໍມາ. ເອີ ໄປ ໄປລູກ ລົງໄປນັ່ງ ລົງໄປລູກ ໄປກິນເຂົ້າ ກິນເຂົ້າແລ້ວກໍກຽມເຄື່ອງ. ໂອ້ ໄຫ້ໝົດຄືນມື້ນີ້ນະ ໜາວ. ໄປລູກ ໄປ ລົງໄປກິນເຂົ້າ. ສຳຄັນລະຈອມນີ້ແຫຼະ. ໃສ່ ມາລູກ ມາກິນເຂົ້າລູກ. ແນ່ ມາແລ້ວລູກເອີຍ. ໂອ້ ມານີ້ແລ້ວກະບໍ່ເປັນຫ່ວງແລ້ວນີ້. ຜູ້ອື່ນຊິມາກໍມາ ບໍ່ມາກໍຢ່າລະ. ບໍ່ມີເກີບ ບໍ່ມີສົ່ງສະລິບຈັກຄົນເລີຍນະນີ້ນະ. ອໍ ໂທ້ ພຸ້ນ ເຂົ້າອອກມາແລ້ວ. ເພື່ອງມີມັນສຸກແຕ່ເກີບ. ເອີ ຕະໝົກ ເອີ ຢາກອົມ ອົມນີ້ຫາປິດ ອົມ ໂອ້ ຈຸເອືອກ ອົມ ໂອ້ ຈຸເອືອກກໍອົມກິນນະ. ເອີ ເອີ ຢ່າມາເປົ່ານາຍຢູ່ອັນອາຈານ ຄູໝົດອັນແລ້ວ ສູ້ເປົ່າ ເປົ່າຢ່າງນີ້ ນີ້ ນີ້ໆໆ ເປົ່າຂະໜາດ ອັນແລ້ວ ມາແລ້ວ. ອັນນີ້ຄືເຂົ້າ ພີ່ນ້ອງ ລຳເຂົ້າ ເຂົ້າສາມັກຄີກັນ. ຖ່າຍເປັນບັນຍາກາດອັນ ທີ່ລະລຶກ ກລວບນີ້ ກວບນີ້ ພີ່ນ້ອງ ລຳເຂົ້າ ເອີ ນີ້ ນີ້ ສຳເລັດ ພີ່ນ້ອງເອີຍ. ຄືສະໄໝຕໍ່ສູ້ກູ້ຊາດແທ້ນັ້ນນີ້. Sini de ci tan mo sung ma. Ci than sa. Ồ, than hư. Than, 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 than. ໂອເຄ ຖືວ່າເລັ່ງໃຫ້ໄດ້ກິນເຂົ້າສວຍຢູ່ບ້ານພີ່ນ້ອງເອີຍ. ຕອນເຊົ້າກິນເຕັມທີ່ເລີຍ ກິນເຕັມທີ່ໝົດລະພໍ. ເອີ ດີໃຈ ດີໃຈ ຄົນມາເອີຍ ຄົນລຸກມາ. ເບິ່ງກ້ອງ ເບິ່ງກ້ອງ ຢ່າລຸກ ຢ່າລຸກ ຍົກ ຍົກ ຍົກລຸກ ໜຶ່ງ ສອງ ສາມ ໜຶ່ງ ສອງ ນີ້ພີ່ນ້ອງເອີຍ ຈັ່ງໃດ ຢາກມາປະຕື່ມບໍ່ ໄອ້ເຕົ້ານ້ອຍ? ບໍ່ຢາກມາແລ້ວ. ອາຍົງເດ້ ຢາກມາຕື່ມບໍ່? ອາຍົງ ຢາກມາຕື່ມເລີຍນີ້ ຢາກມາຕື່ມນີ້ ຢາກມາຕື່ມນີ້ ຢາກໃສ່ບໍ່ແບບນີ້ ຢາກຢູ່ແບບນີ້ຕື່ມນີ້. ເຮີ້ຍ ອັນນີ້ລອງເລີຍ ແຕ່ວ່າອັນນີ້ກະ ລູກເອີຍ ຕົ້ນສັດເດ້ ຜູ້ນ້ອຍເດ້ ຈອມ ສະບາຍບໍ່ລູກຢູ່ປ່ານະ? ສະບາຍເດ້ນີ້ ມຶນເລີຍນະ. ເຕັມຈັກໜ້ອຍກະກຽມກິນເຂົ້າກິນນ້ຳກັນພີ່ນ້ອງເອີຍ ແລ້ວກໍກຽມກັບກັນພີ່ນ້ອງເນາະ ເພາະວ່າຕອນກັບນີ້ກໍຈະບໍ່ໄດ້ຖ່າຍແລ້ວພີ່ນ້ອງ ເພາະວ່າມັນອັນນັ້ນເນາະ ຟ້າວເດ້ ແລ້ວກໍຂຶ້ນພູເດ້ ແລ້ວກໍທຸກຄົນນະເປເຄື່ອງເດ້ເນາະ ນີ້ ອັນນີ້ກໍຖືວ່າວີເຂົ້າກັນລະ. ອັນນີ້ກໍແມ່ນກຽມໝາກຄໍພີ່ນ້ອງເອີຍ ໝາກຄໍກຽມ ອັນນີ້ມັນອຸປະກອນໃນການທີ່ວ່າຂຶ້ນຕົ້ນໝາກຄໍ. ຈັກໂມງກະນີ້? ເອີ ລຸງມາ ເອີ ລຸງມາຈິມາຊຶ່ງນີ້ນະ. ເອີ ເດກໍມາ ອັນ ວິດບຣອມຍອດຊະເດ. ເອີ ຍົບເດ ເອີ. ພີ່ນ້ອງ ອັນນີ້ຄືລຳຂີ້ປາພີ່ນ້ອງ ຊີມເບິ່ງເດີ ລຳໃສ່ປາ ໃສ່ປາເດີ ປາຈະລະອຽດ ນີ້ພີ່ນ້ອງ ພີ່ນ້ອງເອີຍ ຄົມໆ ບໍ່ຢາກກິນລະອົນ ກໍກະຢາກວ່າ ສອງຄົນບໍ່ມາກິນເຂົ້ານຳກັນວະ ປາ ສົມຂຽດ ປາກັງ ແລ້ວກໍປາທຸກຢ່າງພີ່ນ້ອງເອີຍ ເຂົ້າ ໄປ ເອີ ນົມພາກັນນີ້ເດ້ ມາ ພາລູກມາ ມາ ລູກມາ ມາກິນເຂົ້ານຳພໍ່ໄປ. ເອີ ທຳຕູ້ໄດ້ອ້າຍ ທຳຕູ້ໂທ ມາ ລູກມາ ມາລີ ພາລູກຂຶ້ນໄປນັ່ງເທິງ ນັ່ງໃສ່ ນັ່ງໃສ່ກັນນະ ກິນເຂົ້າ ກິນເຂົ້າແລ້ວກໍກຽມເດີນທາງ ແມ່ລູກມາ ຈອມລູກມາ ຍົງມາ ມາ ມາ ເຂົ້າມາ ເຂົ້າມາລູກ ໄວໆ ກິນເຂົ້າແລ້ວກໍກັບບ້ານກັນລູກເອີຍ ເຂົ້າມາລູກ ຍົງ ແມ່ ແມ່ລູກມາ ແຕັບມາ ມາ ແຕັບໆ ມາ ຍັງອາຍນະ ມາລູກໄວ ໃຊ່ລະ ເອີຍ ເຕົ້ານີ້ນະ ບັກນີ້ ຍົງກັບຈອມ ເຂົ້າເອີຍ ໂອ້ ເທີຕອນນ້ອຍກິນເຂົ້າບາຍປາ ໂອ້ ຕອນເຂົ້າໄປສາມຄົນນັ້ນ ຈັກຊິພາກັນກິນຫຍັງເນາະ ຕຸສາດເນາະ ຫາກິນລູກ ປັ້ນເຂົ້າພຸ້ນລະອັນເລີຍ ເຮີ້ຍ ຄຳນ້ອຍນີ້ ກິນ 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 ນັ່ງນີ້ ນັ່ງ ນັ່ງ ເຊຕຸມເປາະເມື່ອກີ້ ພາບບັນຍາກາດກິນເຂົ້ານຳກັນພີ່ນ້ອງເອີຍ. ໂອ້ ຂຽດ ພ້ອມພຽງຮຽງໜ້າກັນມື້ນີ້ ສຳເລັດຜົນງານທີ່ພວກເຮົາລະດົມ ມາພວກອີອັນກະຮີບນະ ໂອ້ ຮີບເປັນປັງກາດີ ໂອ້ ໂອ້ ອັນອີ່ມຈອຍລົມເບື່ອນອາຍ ແມ່ນແຫຼະ ແມ່ນແຫຼະ ຍອມຮັບ ນອນໃຈ ໂອ້ ຂອບໃຈທາງທີມງານເນາະ ທີ່ໄດ້ຊ່ວຍກັນລະດົມ ຈົນທີ່ວ່າທຸກຢ່າງລົງຕົວເປັນແບບນີ້ ດຽວນີ້ຖືວ່າຈອມນີ້ກໍສາມາດແຍກບ່າວວັດໄດ້ເນາະ ຄືວ່າສາມາດແຍກໄດ້ ເອົາປານີ້ໃຫ້ໜ້ອຍເດີ ພີ່ນ້ອງເອີຍເນາະ ກິນເຂົ້ານຳກັນ ໂດຍ ໂດຍ ເຕັງແທ້ ຂໍອະນຸຍາດກິນນຳເດີນີ້ ໂອ້ ໂຖເນາະ. ອັນນີ້ບໍ່ແມ່ນຕິຂີ້ປາທາງນີ້ນະ? ບໍ່ແມ່ນ ແມ່ນ ປາຂອງແທ້ ເອົານັ້ນນະ. ບໍ່ຈັກປາ. ຈັກ ຈັກປາລົງກີແນ່. ບັດອັນເລີຍ. ເດີກຢູ່ກໍແຍ່ ໂອ້ ໄກ່ລົງກີ ລົງໂຫກຸນມັກໆ ເລື່ອງ ມັນໄມ່ລອດນີ້ ສົກຢາກອື່ນເນາະ. ນັ້ນລະ ມາໄປທາງເຮົາຢາກໄປອື່ນ ເຮົາຢູ່ຊອດຕະກີ້ເດ້. ຄືຈັບມັນຈະອື່ນ ຄືຈະລົງກີ້. ນັ້ນແຫຼະ. ກໍພາວະນາວ່າ ກໍລອດພີ່ນ້ອງ ອີນ ອີນ ເລື່ອງໃສ່ອີນ ອີນຈະປຣີ ຕາມຫາ. ໂອ້ ຂ້າມໂຫ. ຍັງກອງເດັ່ນໆ ແລ້ວຍັງກອງ ຈີ ຍັງຈະອັນ ຍັງອັນແວ່ນນີ້ ກູເດັ່ນໆ ເດັ່ນຈຸດອັນລຸດ ອ້າວ ຍັງ ລຸດຈຳກົນ ຍັງກອງແນ່. ເຈັບກລອກ ໂອ້ ເອີຍ ບໍ່ມາຊື້ໃໝ່ ຍັງ ໜຶ່ງ ສອງ ຂັດສາມັກຄີ ອຳ ໜຶ່ງ ສອງ ຈັ່ງຊັ້ນລະພີ່ນ້ອງ ກິນເຂົ້າກິນນ້ຳແລ້ວກໍກຽມພົບກັນຕອນຕໍ່ໄປເນາະ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ກິນເຂົ້າກິນນ້ຳກັນ ທີ່ຄຳນ້ອຍບໍ່ເມືອຕິມື້ນີ້ນະ? ເມືອບ້ານ ເມືອບ້ານເດີ. ອົມນ້ອງແກ ໄປເປນຳເດີ ໄປນຳກັນເດີ. ເອົາແມ່ ເລື່ອງຈະເອືອກຢູ່ທອກປິດເລີຍ ອົມ ດີກວ່າເພື່ອນ ໄດ້ບໍ່ ທອກປິດນີ້ດີກວ່າເພື່ອນ. ຖືວ່າກິນເຂົ້າກິນນ້ຳອີ່ມກັນແລ້ວເນາະ ບາດນີ້ກຽມຊິເຄື່ອນຍ້າຍກັນລະບາດນີ້. ໂທ້ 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 ໂທ້. ອັນນີ້ມີທີມງານໜຶ່ງເພິ່ນຍັງອັນ ຊິກັບນຳຫຼັງຕິອັນນີ້ນະ ຫຼືວ່າກັບນຳກັນນີ້? ກັບນຳກັນ. ໂອ້ ສະແດງວ່າຍັງມີເຂົ້າຢູ່ເນາະ ສະແດງວ່າບໍ່ໄດ້ກິນເຂົ້າແທ້ຕິມື້ກີ້ນະ? ໂອ້ ຊິຖ້າເພິ່ນກ່ອນ. ມີສອງຈຸມາພົບກັນພີ່ນ້ອງ ແຕ່ວ່າຊິໄດ້ກັບນຳກັນເນາະ. ຈັ່ງຊັ້ນລະ. ຖືວ່າຕອນນີ້ເນາະ ບ່າວບຸນນຳກໍໄດ້ທຳພິທີຂໍເອົານາງທໍລະນີ ກໍຄືຂໍເອົາດິນເນາະ ຈາກບ່ອນຢູ່ບ່ອນນອນທີ່ເຂົາເຈົ້າຢູ່ໃນປ່າ ເພາະມີ FC ຫຼາຍທ່ານເພິ່ນແນະນຳມາ. ກໍຖືວ່າເອົາຂີ້ດິນນີ້ໄປໄວ້ຢູ່ທີ່ບ້ານພຸ້ນ ເພື່ອໃຫ້ເຂົາເຈົ້າລືມປ່າລືມເຂົາເນາະ ຈະແມ່ນແບ່ງໄປໄວ້ຢູ່ໂຮງຮຽນພຸ້ນແຫຼະພີ່ນ້ອງເອີຍເນາະ. ໄປໄວ້ຢູ່ຕີນຄັນໄດຂອງເຂົາເຈົ້າ ກໍຈະແມ່ນເຂົາເຈົ້າລືມປ່າເນາະ. ຖືວ່າບາດນີ້ເຂົາຈະກຽມກັບໄປ ໄປບ້ານເດີ ໄປກຽມ. ໄອ້ວັດບໍ່ກັບນະ ໄອ້ວັດ. ໄປກິນເບຍບໍ່? ໄປ ບໍ່ ກິນເຫຼົ້າມ່ວນ. ໂອ້ຍ ເຈົ້າຫາຢາກກິນນຳເຈົ້າ. ໄປລູກໄປ ກຽມເດີ ໄປ. ທຳໄມຫາບໍ່ຢາກກິນ ກິນອັນໜຶ່ງມັນຫາຍນະເນາະ. ໂດຍລູກ. ໂອ້ ເສື້ອໃຫ້ພໍ່ເດີ. ໂດຍ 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 ຂອບໃຈພໍ່. ໂອ້ ພີ່ນ້ອງ ຍັງເຄື່ອງເນາະ. ໂດຍ ໂດຍ ໄປ ລີ ພາລູກໄປກ່ອນ ໄປ ໄປ ໄປລູກ ໄປ ໄປລູກ ເຈົ້າເມືອກິນເຫຼົ້ານຳກັນ. ໂອ້ ຍ ໄປລູກ ນຳອີ່ແມ່ເລີຍ. ບໍ່ເປັນຫຍັງ. ໄປ ໂອ້ ຄົນລູກຄົນເຕົ້າ ຄົນຕົນຄົນໂຕ ຄົນບຸນມີ ຄົນ FC. ໂອ້ ອັນນີ້ແດ່ເນາະ. ລູກ ໄອ້ຍ່າງ ໄປ ໄປຫາລູກຍ່າງເມືອກ່ອນ. ໄປລູກ ໄປ ຍ່າງນຳຫຼັງອີ່ແມ່ເດີ ອີ່ພໍ່ມານຳຫຼັງເນາະ. ແນ່ ໂອ້ຍ ພາບນີ້ພີ່ນ້ອງເອີຍ ຫາຍາກພີ່ນ້ອງເອີຍ. ກັບກັນ ໂດຍ ໂດຍ ຂອບອົກຂອບໃຈນຳອ້າຍເນາະ ທີ່ວ່າໄດ້ຊ່ວຍລະດົມທຸກຢ່າງທີມງານເຮົາພີ່ນ້ອງເອີຍ. ໄອ້ວັດ ໄອ້ວັດບໍ່ເມືອເນີ ໄອ້ວັດບໍ່ເມືອເນີ. ນັ້ນເດີ ອ້າຍຊິເມືອກ່ອນເດີ. ແລ້ວຄັນວ່າເລື່ອງເມຍຫັ້ນຢາກໄດ້ກໍໄປເອົາຢູ່ບ້ານເດີ. ເພາະວ່າຢູ່ປ່ານີ້ມັນບໍ່ມີອັນກິນ ເຫັນບໍ່ ບໍ່ມີເຂົ້າເນາະ ມີຍຸງແດ່. ບັດນັ້ນໄປຫາເມຍຢູ່ພຸ້ນເອົາເດີ. ເມຍໄປຢູ່ທ່າບ້ານຫັ້ນ. ໂດຍ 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 ໄດ້ຂອງກິນແລ້ວໄປຫາເມຍເດີ. ສາມມື້ແລ້ວ ຂ້ອຍຊິໄປນຳຫາ. ໂດຍ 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 ໄດ້. ໂອ້ ວັດແຖວເສື້ອບ້ານຢູ່ ວັດຄົນດີ. ບັດນັ້ນນຳໄປຫາເດີ. ໄປກັບກ່ອນເດີ. ພີ່ນ້ອງເອີຍ ໄປກັບກັນບັດນີ້. ຖືວ່າທຸກຢ່າງໂອເຄໝົດແລ້ວເນາະ. ອ້າຍ ເຄື່ອງເຈົ້າຢູ່ລຸ່ມເດີ. ພີ່ນ້ອງເອີຍ ຂີ້ດິນກໍເອົາໄປໝົດແລ້ວ. ໄປ ເຮີ ກັບກັນຊະເດີ. ອັນນີ້ນະບໍ່ກັບເນີ. ແລ້ວອີ່ພໍ່ລັດອອກໄປທາງພູໂຕ່ງເດີ. ໄປບອກຈຸອັນແມ່ມິດວ່າອັນ ຈຸອັນນັ້ນ ເຂົາອີ່ເຕົ້າອັນນັ້ນ ອັນລູກບຸນນຳເອົາເມືອແລ້ວຊີ້ເດີ. ໄປກັບກັນ. ລູກເມືອນີ້ໄປຊື້ເອົາໂທລະສັບປາເດີ. ເບິ່ງກ່ອນເນາະ ເບິ່ງບັດໄປ ໄປຮອດພຸ້ນແລ້ວຄ່ອຍວ່າກັນເນາະ. ໂດຍໆ ອ່ະ ໂຊກດີ ຈັບມື ແລ້ວພົບກັນເດີ ແລ້ວພົບກັນ. ຊັ້ນລະພີ່ນ້ອງເອີຍເນາະ ຄຳນ້ອຍກະເມືອນຳ ຄຳນ້ອຍເພິ່ນກະ ຄຳນ້ອຍ ອັນ ໂອ້ ອ້າຍບໍ່ໄດ້ກູ້ເດີກໍເດີ ພໍ່ນັ້ນກູ້ເອົາເດີ ພໍ່ກູ້ອູ້ເດີ ພໍ່ເດີ. ໂອ້ ມາບໍ່ຖືກທາງລະ. ນ້ອງເອີຍເນາະ ໂອ້ ຂອບໃຈນຳອ້າຍນຳພີ່ເດີ ທີ່ຊ່ວຍລະດົມພີ່ນ້ອງເອີຍ ຈົນທຸກຢ່າງສຳເລັດໄປແລ້ວ ຈະໄດ້ໄປສະຫຼຸບກັນຢູ່ບ້ານນາແວ່ນພຸ້ນເດ້ພີ່ນ້ອງເອີຍເນາະ ສະຫຼຸບຜົນງານ ໃຫ້ກຳລັງໃຈທາງທີມງານເຮົາພີ່ນ້ອງເນາະ. ເບິ່ງ ຂໍເອົາກ້ອນຫີນກ້ອນໜຶ່ງເດີ ອອກໄປນີ້ເບິ່ງ ເລືອກເອົາກ້ອນຫີນທີ່ວ່າແຂງແກ່ນກ່ອນ ສາມກ້ອນນີ້ ສາມກ້ອນເດີ. ເອົາສາມ ໜຶ່ງກ້ອນນີ້ ສອງກ້ອນນີ້ ສາມກ້ອນນີ້ ຄັນຫໍຍ່ອເຮືອນມາ ໂອ້ ຂວັນເດັກນ້ອຍມາຫໍມາເຮືອນ ຖ້າວ່າກ້ອນ ນີ້ ຖ້າກ້ອນຫີນກ້ອນນີ້ບໍ່ເປື່ອຍເປັນນ້ຳ ຢ່າຊ່ອຍເດັກນ້ອຍນີ້ເຂົ້າມາເດີ. ຄັນວ່າກ້ອນຫີນກ້ອນນີ້ເປື່ອຍເປັນນ້ຳຍາມໃດລະແມ່ນນີ້ກໍໄດ້ ບໍ່ຫ້າມບໍ່ຫ່ວງ ແຕ່ວ່າຄັນວ່າກ້ອນຫີນກ້ອນນີ້ ສາມກ້ອນນີ້ຍັງແຂງ ຍັງເປັນໝາກຫີນລະແມ່ນຫ້າມບໍ່ໃຫ້ເດັກນ້ອຍໄປໃສ ໃຫ້ຢູ່ຫໍຢູ່ເຮືອນ ໃຫ້ຢາກຢູ່ບ້ານຢູ່ເມືອງບາດນີ້. ໂອ້ ມາ ນີ້ນ້ອງເອີຍ ມາແລ້ວ ໂອ້ຍ ລູກເອີຍ ດີໃຈເດ້. ມາ ຢ່າເອົາ ຢ່າເອົາ ຢ່າກັນ ຢ່າເອົາ ຢ່າກັນ ແໝ ບໍ່ມີຮອດເກີບ ຈອມເຈັບຕີນເດ້ນີ້ນະ. ເມືອລູກເອີຍ ເມືອບ້ານເມືອເຮືອນ ເມືອເລີຍລູກ. ຢູທູບ ໂອ້ຍ ລູກເອີຍ ມາ ຂຶ້ນມາ ໄປ ເຮ ໄປລູກ ໄດ້ມາ ມານະ ເຮ ເຮ ເມືອບ້ານ ເມືອບ້ານພຸ້ນ ເຮ ເບິ່ງ ເຮ ຈອມເຈັບຕີນເນາະ ຂໍອະນຸຍາດເດີລູກເດີ. ໂອ້ ໂອ້ ບັກນ້ຳ ບາດບັກໃຫຍ່ພີ່ນ້ອງເອີຍເນາະ ໄປລູກ ໄປ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຄ້ນໃຈ ຊ້ຳຍັງອາໄສໄພດົງພົງປ່າ ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາ ສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ ຈະມີໃຜເຫັນ ແສນລຳເຄັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ຄືເຮືອນ ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ກິນນ້ຳກິນໃນ ກຽມ ບໍ່ມີນ້ຳແລ້ວເດີບາດນີ້ ຂຶ້ນພູ. ອັນ ສາລີ ເອົາກະປ໋ອງນ້ຳບໍ່? ໂອ້ ພໍດີ ພໍດີ ຕັກໃສ່ໃນຫັ້ນ ລູກຢາກກິນນ້ຳເດ້ ເພາະວ່າຈາກນີ້ຂຶ້ນໄປແລ້ວກໍຊິແມ່ນຂຶ້ນພູໄປ ໄປຈົນໄປຈ້ຳອັນລົດພຸ້ນແຫຼະພີ່ນ້ອງເອີຍ. ອ້າວ ນີ້ມີເຜົ່າຕົງເລື່ອງຢູ່ປະຈຳຢູ່ນີ້ແລ້ວ. ມາລີ ຕັກນ້ຳໄດ້ລີ. ຜູ້ໃດກິນນ້ຳກໍກິນນ້ຳຢູ່ນີ້ ຖືວ່າບໍ່ມີນ້ຳແລ້ວເດ້ບາດນີ້. ລຸກກິນນ້ຳເດ້ ກິນນ້ຳ ເພາະມັນບໍ່ມີນ້ຳແລ້ວກໍ ພຸ້ນ ຂຶ້ນພູພຸ້ນແຫຼະບາດນີ້ ຈົນໄປຮອດລົດພຸ້ນ. ນ້ອຍເນາະ ຈັ່ງຊັ້ນແຫຼະ ພວກເຮົາກໍຈະໄດ້ຕັກນ້ຳຕັກໃນ ກິນນ້ຳກິນໃນ ແລ້ວກໍແມ່ນ ເດີນທາງຂຶ້ນໄປພຸ້ນແຫຼະພີ່ນ້ອງເອີຍ ໄປພົບກັນຢູ່ລົດຊິງພຸ້ນແຫຼະພີ່ນ້ອງເອີຍເນາະ. ຖືວ່າຕອນນີ້ພວກເຮົາກໍໄດ້ກຽມນ້ຳກຽມໃນເນາະ ກຽມຊິໄດ້ເດີນຂຶ້ນພູກັນລະພີ່ນ້ອງເອີຍ. ໂຕນີ້ເນາະ ວິຖີຊີວິດເຮົາເນາະ ໂອ້ ກວ່າຊິໄດ້ເງິນໄດ້ຄຳມາໃຊ້ຢູ່ຄອບຄົວພີ່ນ້ອງເອີຍ ນີ້ບໍ່ແມ່ນງ່າຍໆ. ໄປລູກແກ້ມ ຂຶ້ນພູບາດນີ້ ຮອດລົດແລ້ວບາດນີ້ນະ. ລູກຫຼັງນາເນີ ໂດຍ ໂດຍ ໄປ ຂຶ້ນໄປເລີຍລູກ. ໄປ ຂຶ້ນໄປເທິງເລີຍລູກ. ໂອ້ຍ ຄົນດອກ ຄົນລຸກມາ ມາຮອດມາເຮືອນ ຈອມໃຈ ຖືວ່າເຈົ້າປ່າເຈົ້າເຂົາເຮັດໃຫ້ຮູ້ບໍ່ຈັກແຫຼະ ຖືວ່າເຈັບຕີນພີ່ນ້ອງເອີຍເນາະ ເຈັບໜັກເດ້ ຍ່າງຈົນກະຍົກກະຍົກ ຍ່າງບໍ່ໄຫວເລີຍມື້ນີ້ ໃຫ້ເຂົາເຈົ້າລາບເດ້ເນາະ. ພໍໂທ ອັນນີ້ເປັນໝາກເຄາະ ມາເບີຍໄວ້ເນີ. ເບີຍໄວ້ມັນ ຄັນບໍ່ເບີຍໄວ້ແລ້ວມັນເນົ່າເນາະ. ໝາກເຄາະພີ່ນ້ອງເອີຍ. ອັນນີ້ກໍມັນພັດລົງເຮືອສອງຄົນຂະໜາດນີ້ ເລື່ອງກັນມື້ ເລື່ອງບ້ານ ພີ່ນ້ອງເອີຍເນາະ ຫາຢູ່ຫາກິນ. ໂອ້ ໄປລູກ ຂຶ້ນໄປເທິງເລີຍ ໄປ ໄປລູກ ໄປ ອີ່ພໍ່ພາຂຶ້ນໄປກ່ອນ. ຕຳເລື່ອງມາ ສາວລີ ມາ ຂຶ້ນມານ້ອງ ໄປຄຳນ້ອຍ ໄປ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ ກໍຈະໄດ້ຂຶ້ນພູໄປເລື້ອຍໆ ເລື້ອຍໆ ແລ້ວກໍໄປພົບກັນຢູ່ທີ່ລົດຊິງພຸ້ນເນາະພີ່ນ້ອງເນາະ. ຖືວ່າໄລຍະທາງໄກ ໜ້າຈະຂຶ້ນພູນີ້ປະມານໂມງ 3 ຫຼື 3 ຊົ່ວໂມງປາຍ ຄັນຊ້ານີ້ຮອດ 4 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ. ໂດຍລູກ ອັນນີ້ນະ ທາງອີ່ພໍ່ມານຳລູກ. ໂອ້ ໄກບໍ່ໄກ ເຫັນບໍ່ ອີ່ພໍ່ມານຳລູກນະ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າມາຮອດນີ້ພວກເຮົາກໍມາຮອດລົດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂດຍ ໂທ້ ຮອດລະ. ໂອ້ ໂອ້ຍ ໂອ້ ເຫັນອັກເລັກລື ພີ່ນ້ອງເອີຍ. ຄັນນີ້ບໍ່ລົດເຮົານະ ນັ້ນແຫຼະ. ໄປເດັກນ້ອຍ ຫາກັນຂຶ້ນທາງຫຼັງເດີ. ເອົານີ້ທາງໜ້ານີ້ເນາະ ເອົາຂຶ້ນທາງໜ້ານີ້ເລີຍແຫຼະ ພີ່ນ້ອງເອີຍ. ສະເໝີກ່ອນ ສະເໝີກ່ອນ. ທີມງານຍັງບໍ່ທັນມາຄົບເທື່ອພີ່ນ້ອງເອີຍ. ຕອນນີ້ເປັນເວລາຢູ່ 10 ໂມງ 40 ນາທີພີ່ນ້ອງເອີຍ. 11 ໂມງຫຍັງ ເຮົາແຕ່ພຸ້ນ 6 ໂມງ 6 ໂມງປາຍ ຫົກ ເຈັດ ແປດ ເກົ້າ ສິບ ໜຶ່ງ ສອງ ສາມ ສີ່ ຫ້າ ພໍດີໄລ່ເປັນ 6 ຊົ່ວໂມງເລີຍຊະພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເຮົາກໍໄດ້ຈັດການກ່ຽວກັບການມ້ຽນນີ້ກໍຖືວ່າສຳເລັດແລ້ວເນາະພີ່ນ້ອງເນາະ. ເປັນມາຂໍ ໂອ້ ດຽວນີ້ຫາເງິນຫາຄຳນີ້ສຸດຍອດເລີຍພີ່ນ້ອງເອີຍ. ໄປ ກຽມເດີນທາງກັນ. ຈັບດີໆເດີລູກເດີ. ໂອ້ ໝາໂຕນັ້ນນະ ຈັບແນວໃດກໍບໍ່ໄດ້ພີ່ນ້ອງເອີຍເນາະ. ເອົາ ມັນແລ່ນນຳເອົາເນາະ. ຈັບດີໆເດີລູກເດີ. ໂອ້ ຈັກໄທສຸດຍອດຄວາມຄັກພີ່ນ້ອງ ລົດຊິງນະ. ມີລະໝົດດອກ ມີລະໝົດດອກ. ໂອ້ ເລືອດສາດເລີຍ. ໄປລີ ມາແມ່ ມານັ່ງໜ້າຢ່າ. ເອົາ ສາວລີນັ່ງຂ້າງໜ້ານຳລູກພຸ້ນເອົາ ໄປໄວ້. ນັ່ງພຸ້ນ. ນັ່ງ ນັ່ງ ຈັດກັນພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງກັບກັນພີ່ນ້ອງເອີຍ. ເດ້ ກັບບ້ານກັນແລ້ວ ດີໃຈບໍ່? ບໍ່ ລຸງກັບບ້ານນຳນະ? ດີໃຈເດີ ບໍ່ດີໃຈຕິ ດີໃຈແດ່ ໂອ້ ໃຈໝົດພີ່ນ້ອງເອີຍ ເປັນຜູ້ຫຼົງຜູ້ໄລ່ ໂອ້ ລົງພູແລ້ວພີ່ນ້ອງເອີຍ ນີ້ແຫຼະເນາະ ຈອມໃຈກະເຈັບຕີນພີ່ນ້ອງເອີຍ ແຖມທາກກັດສອງຕົວອີກ ເດີນທາງກັບບ້ານກັນບາດນີ້ ຢ່າກັບມາຕື່ມເດີລູກເດີ ຢູ່ບ້ານເມືອງ ຢູ່ເມືອງນຳພໍ່ນຳແມ່ນຳ FC ທຸກຄົນເນາະ ຂໍໜ້ອຍ. ໃນທີ່ສຸດພວກເຮົາກໍໄດ້ເດີນທາງມາຮອດບ້ານກັນແລ້ວພີ່ນ້ອງເອີຍ. ໂອ້ ຮອດແລ້ວພີ່ນ້ອງເອີຍ ຕາຍ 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 ຕາເວັນເກືອບຕົກດິນພີ່ນ້ອງເອີຍ. ມາຮອດຕອນນີ້ກໍເປັນເວລາຢູ່ 4 ໂມງຫຍັງພີ່ນ້ອງເອີຍເນາະ ກໍຊິໄດ້ນອນພີ້ແລ້ວ. ເຮືອນຮອດຊານແລ້ວ ໂອ້ ໂທ້ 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 ມາເດີ ມາກິນມາຊົມ ໂທ້ ລູກ ເຂົ້າໄປໃນກ່ອນລູກ ເຂົ້າໄປຫຼິ້ນໃນກ່ອນ ກິນນ້ຳກ່ອນ. ໂອ້ ໂທ້ ມື້ນີ້ໄດ້ນອນພີ້ກ່ອນ ມື້ນີ້ນະ ມື້ອື່ນກ່ອນຄ່ອຍເມືອ ເພາະວ່າຍັງຈະໄດ້ໄປຫາອັນອ້າຍຊົງເນາະ ອ້າຍຊົງ ເຂົ້າໄປຫຼິ້ນໃນກ່ອນ ຕະຫຼອດປອດໄພກັນພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນແຫຼະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຈະໄດ້ກິນເຂົ້າກິນນ້ຳກັນກ່ອນ ແລ້ວຄ່ອຍວ່າກັນກ່ອນເນາະພີ່ນ້ອງເນາະ ໜ້າຈະໄດ້ພັກຢູ່ນີ້ແຫຼະພີ່ນ້ອງເອີຍ. ສະເພາະຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າສະບາຍດີ.